ທ້າວຕາບ ທີ່ຫຼາຍຄົນຮູ້ຈັກຈາກການເປັນປະເດັນກັບກູ້ໄພໄທທີ່ເມືອງລ່ອງແຈ້ງ ເລື່ອງຂອງການຫຼິ້ນເກມຍາມຄົນອື່ນເຮັດວຽກ ແລະ ນຳຮູບໄປເປີດຮັບບໍລິຈາກ, ລວມທັງການໄປປາຕີ້ຈົນກາຍເປັນເລື່ອງລາວໃຫຍ່ໂຕ, ຕອນນີ້ໄດ້ອອກມາຊີ້ແຈງທຸກປະເດັນ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຕັ້ງແຕ່ຕອນເຮັດພາລະກິດຕິດຖ້ຳທີ່ເມືອງລ່ອງແຈ້ງ, ເຊິ່ງວ່າມັນມີກູ້ໄພລາວຄົນໜຶ່ງທີ່ກາຍເປັນປະເດັນເນາະ ທີ່ທາງຫົວໜ້າທີມກູ້ໄພຂອງໄທເອີ້ນວ່າທ້າວຕາບເນາະ, ເຊິ່ງວ່າຫຼາຍຄົນຮູ້ຈັກຈາກປະເດັນທີ່ເກີດຂຶ້ນລະຫວ່າງກູ້ໄພລາວ ກູ້ໄພໄທທີ່ເມືອງລ່ອງແຈ້ງ, ເລື່ອງຂອງການຫຼິ້ນເກມຍາມຄົນອື່ນເຮັດວຽກ, ເລື່ອງຂອງການນຳຮູບ, ເລື່ອງຂອງການເຮັດວຽກໄປເປີດຮັບບໍລິຈາກເຂົ້າບັນຊີຂອງມູນນິທິ, ລວມທັງການໄປປາຕີ້ຈົນກາຍເປັນເລື່ອງລາວໃຫຍ່ໂຕ, ເຊິ່ງວ່າຕອນນີ້ທຸກປະເດັນໄດ້ອອກມາຊີ້ແຈງເປັນທີ່ຮຽບຮ້ອຍ. ປະທານສະມາຄົມອາສາເພື່ອປະຊາຊົນຊີ້ແຈງປະເດັນທີ່ວ່າເປັນບັນຫາ ແລະ ກະລາຍຮັບລາຍຈ່າຍ. ໃນວັນທີ 26 ມິຖຸນາ 2026 ທີ່ຜ່ານມານີ້, ທ້າວ ບຸນຄຳ ຫຼວງລາດ ປະທານສະມາຄົມອາສາເພື່ອປະຊາຊົນລາວ ອອກມາຊີ້ແຈງປະເດັນຕ່າງໆ ທີ່ສັງຄົມສົງໄສ ຈົນເກີດມີບັນຫາ ແລະ ກະສ້າງຄວາມເສື່ອມເສຍຕໍ່ກັບພາບລັກ ແລະ ກະສາມາດສະຫຼຸບເປັນປະເດັນດັ່ງຕໍ່ໄປນີ້. ປະເດັນທີໜຶ່ງ ກໍຄືກໍລະນີຊ່ວຍເຫຼືອປະຊາຊົນຕິດຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ສະມາຄົມກູ້ໄພອາສາເພື່ອປະຊາຊົນໄດ້ຮັບໜັງສືຈາກທ້ອງຖິ່ນ. ສະມາຄົມຈຶ່ງຂຽນໜັງສື ກໍຄືສະເໜີເຖິງໜ່ວຍງານຂອງໄທ ທີ່ວ່າມີຄົນຮູ້ຈັກ ແລະ ໄດ້ຕອບຮັບໃນການຊ່ວຍເຫຼືອ, ແຕ່ປະທານບໍ່ໄດ້ໄປຮັບດ້ວຍຕົນເອງ, ເຮັດໃຫ້ໜ່ວຍງານທີ່ເປັນຂອງໄທທີ່ເຂົ້າມາບໍ່ຮູ້ວ່າຕົວຕົນຂອງປະທານແມ່ນຜູ້ໃດ, ເລີຍເຮັດໃຫ້ຕະຫຼອດການເຮັດວຽກ ໃນການເຮັດວຽກກໍຄືຢູ່ໃນຖ້ຳບໍ່ສະໜິດໃຈກັນ. ແລະ ປະເດັນທີສອງ ກໍຄືປະເດັນທີ່ຖືກກ່າວຫາວ່າມີການຫຼິ້ນເກມໃນພາກສະໜາມ. ອັນນີ້ຍອມຮັບໄດ້ວ່າຫຼິ້ນຜ່ອນຄາຍເນາະ, ກໍຄືຫຼິ້ນເພື່ອຜ່ອນຄາຍ, ແຕ່ວ່າບໍ່ໄດ້ກະທົບເຖິງວຽກງານ ແລະ ກໍພາລະກິດ ແລະ ກໍຫຼິ້ນໃນເວລາພັກຜ່ອນ, ເພາະວ່າໜ້າວຽກຊ່ວຍເຫຼືອແຕກຕ່າງກັນ, ເຊິ່ງວ່າທີມໄທໄດ້ເຂົ້າຖ້ຳ ກວດກາສຳຫຼວດຖ້ຳ ແລະ ກໍທີມຂອງກູ້ໄພລາວ ກໍຄືຊ່ວຍເຫຼືອນຳ. ສ່ວນປະທານແມ່ນໄດ້ກຽມພ້ອມຢູ່ດ້ານນອກ, ປະສານພາກລັດ ແລະ ກໍຊ່ວຍຮັບສົ່ງໜ່ວຍກູ້ໄພອື່ນທີ່ຈະມາພາກສະໜາມ. ປະເດັນທີສາມ ກໍຄືປະເດັນທີ່ຖືກກ່າວຫາວ່າມີການຜິດຖຽງກັນ ແລະ ກໍມີການຟ້ອງກູ້ໄພໄທ ແລະ ກໍລວນລາມຜູ້ຍິງ. ປະເດັນນີ້ຖືວ່າປະຕິເສດວ່າບໍ່ມີມູນຄວາມຈິງ. ຖ້າໃຫ້ເອົາຫຼັກຖານມາພິສູດ ແລະ ກໍເວົ້າເລື່ອງຂອງຄວາມບໍ່ເຂົ້າໃຈກັນບາງເລື່ອງນັ້ນ ມີແຕ່ບໍ່ເຖິງຂັ້ນຮຸນແຮງເນາະ ແລະ ໄດ້ມີການຂໍໂທດ ທຳຄວາມເຂົ້າໃຈກັນແລ້ວ. ແລະ ປະເດັນທີສີ່ ກໍຄືປະເດັນທີ່ຖືກກ່າວຫາວ່າໄດ້ໃຫ້ລາຍຊື່ຕົກຫຼົ່ນເນາະ, ກໍຄືເຮັດໃຫ້ລາຍຊື່ຕົກຫຼົ່ນ ກໍບໍ່ແມ່ນຄວາມຈິງ, ເພາະວ່າລາຍຊື່ກູ້ໄພ ແລະ ກະຜູ້ປະກອບສ່ວນທຸກໆຄົນຢູ່ໃນຖ້ຳ ມີໜ່ວຍງານພາກລັດເຂົ້າມາເກັບກຳ. ຕົນເອງກໍມີແຕ່ລາຍງານລາຍຊື່ທີມງານຕອນຕົ້ນເທົ່ານັ້ນ ແລະ ກະມີການຍ້ອງຍໍ ກໍໄດ້ເກັບກຳຄືນທັງໝົດແລ້ວ. ປະເດັນທີຫ້າ ກໍຄືປະເດັນທີ່ມີການອ້າງຜົນງານ ແລະ ກໍເອົາໄປເປີດຮັບບໍລິຈາກ ແລະ ນຳເງິນບໍລິຈາກໄປໃຊ້ຈ່າຍສ່ວນຕົວ ກໍບໍ່ແມ່ນຄວາມຈິງ, ເພາະວ່າການເປີດຮັບບໍລິຈາກເປັນສິ່ງທີ່ໜ່ວຍງານເຮັດມາໂດຍຕະຫຼອດ ແລະ ກໍເຮັດປົກກະຕິ ແລະ ກໍມີລາຍລະອຽດລາຍຮັບລາຍຈ່າຍທັງໝົດ. ເຊິ່ງຕະຫຼອດໄລຍະເວລາ 5-6 ເດືອນຂອງປີ 2026 ມີລາຍຮັບທັງໝົດແມ່ນ 104 ລ້ານກີບ, ບໍ່ແມ່ນລາຍຮັບມື້ດຽວ ແລະ ລາຍຈ່າຍທີ່ວ່າມີການອອກເຫດທັງໝົດແມ່ນ 37 ເຫດ, ຊ່ວຍມ້ຽນສົບອະນາຖາອີກຫົກສົບ ແລະ ກໍແປງລົດກູ້ໄພທີ່ວ່າເປ່ເພ ແລະ ກໍຊື້ກິນຢູ່ຂອງອາສາແຕ່ລະມື້, ຄ່ານ້ຳຄ່າໄຟ, ອອກປະຕິບັດວຽກຢູ່ແຂວງໄຊສົມບູນ ໃຊ້ນ້ຳມັນລົດສອງຄັນ, ຊື້ເຄື່ອງຄົວກິນໄປແຕ່ງກິນ, ຍັງມອບໃຫ້ກັບກູ້ໄພສອງໜ່ວຍງານ. ພາບທີ່ຖືກນຳໄປໂພສວ່າມີການປາຕີ້ ເປັນພາບກ່ອນທີ່ຈະມີການເປີດສະມາຄົມ ແລະ ການຕັ້ງສະມາຄົມແມ່ນນຳໃຊ້ຊັບສິນທຶນຮອນສ່ວນຕົວທັງໝົດ, ບໍ່ໄດ້ນຳໃຊ້ເງິນບໍລິຈາກມາໃຊ້ຈ່າຍ. ປະເດັນທີຫົກ ເນື່ອງຈາກວ່າມີປະເດັນ ແລະ ກະບັນຫາເຮັດໃຫ້ສັງຄົມຂາດການເຊື່ອໝັ້ນຕໍ່ການນຳພາ, ຈຶ່ງໄດ້ພິຈາລະນາຂໍລາອອກຈາກການເປັນປະທານ ແລະ ກະຈະມີການເລືອກຕັ້ງໃໝ່ ເພື່ອໃຫ້ສະມາຄົມໄດ້ສືບຕໍ່ພາລະກິດຊ່ວຍເຫຼືອສັງຄົມຕໍ່ໄປ. ອັນນີ້ກໍຄືເລື່ອງຂອງການຊີ້ແຈງເນາະ ທີ່ວ່າເກີດຂຶ້ນ, ເພາະວ່າຫຼາຍຄົນໜ້າຈະຮູ້ຈັກ, ເຊິ່ງວ່າຫຼາຍຄົນຈະຮູ້ຈັກໃນຊື່ຂອງທ້າວຕາບ, ທີ່ຈິງລາວເປັນຫົວໜ້າມູນນິທິ ຫຼືວ່າຫົວໜ້າສະມາຄົມກູ້ໄພເນາະ, ເຊິ່ງຫຼາຍຄົນກະໜ້າຈະຍັງບໍ່ຮູ້, ຂ້າພະເຈົ້າເອງກະຫາກະຮູ້ມື້ນີ້ວ່າເປັນຫົວໜ້າເນາະ, ແຕ່ກ່ອນໜ້ານີ້ຫຼາຍຄົນກໍໜ້າຈະໄດ້ເຫັນລະ, ມັນກາຍເປັນປະເດັນໃຫຍ່ໃນໂຊຊຽວຂອງລາວ ແລະ ໄທ ກ່ອນທີ່ພາລະກິດຕິດຖ້ຳຈະສິ້ນສຸດລົງເນາະ, ເຊິ່ງວ່າທີມງານກູ້ໄພຫຼາຍຄົນກໍອອກມາຖິ້ມ ແບບຖິ້ມລະເບີດໄວ້ເນາະ ກ່ອນທີ່ຈະກັບໄທ, ເຊິ່ງວ່າຫຼາຍຄົນກໍເຂົ້າໄປວິພາກວິຈານຄ່ອນຂ້າງທີ່ຈະຫຼາຍ, ເຊິ່ງວ່າໃຊ້ເວລາກວດສອບນານສົມຄວນ, ບາງຄົນກໍຈົນລືມເລື່ອງນີ້ໄປແລ້ວເນາະ, ເຊິ່ງວ່າຫາກະມີການໂພສອອກມາເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວທີ່ໜ້າສົນໃຈ ກໍຄືເມຍຊາວ ສປປ ລາວ ນ້ຳຕານອງ ເດີນທາງຂ້າມປະເທດ ເພື່ອທີ່ຈະໄປຂໍຄວາມເປັນທຳຫຼັງຜົວຊາວໄທ ທີ່ວ່າຖືກອອກໝາຍຈັບຄະດີຮຽກຄ່າໄຖ່ ທີ່ກ່ຽວຂ້ອງກັບຄົນໃນປະເທດລາວ. ວັນທີ 27 ມິຖຸນາ 2026 ຢູ່ສຳນັກງານມູນນິທິຮຽກຮ້ອງຄືນຄວາມເປັນທຳໃຫ້ສັງຄົມ ຖະໜົນແຈ້ງວັດທະນະ ອຳເພີປາກເກລັດ ຈັງຫວັດນົນທະບູລີ ນາງສາວພຸດ ອາຍຸ 24 ປີ ເປັນຄົນສັນຊາດລາວ ໄດ້ນຳເອກະສານ ແລະ ກະຫຼັກຖານເຂົ້າຮ້ອງຂໍຄວາມເປັນທຳຕໍ່ກັບທະນາຍ ລົນນະລົງ ແກ້ວເພັດ ປະທານມູນນິທິ ຫຼັງຈາກທ້າວ ຈັກກລິດ ຝອຍທອງ ອາຍຸ 39 ປີ ຜູ້ທີ່ວ່າເປັນຜົວຄົນສັນຊາດໄທ ຖືກສານຈັງຫວັດໜອງຄາຍອອກໝາຍຈັບໃນຂໍ້ຫາເລື່ອງຂອງການຮ່ວມກັນຮຽກຄ່າໄຖ່ ໂດຍການໜ່ວງໜ່ຽວ ຫຼືວ່າກັກຂັງບຸກຄົນອື່ນ. ນາງພຸດໄດ້ເລົ່າວ່າ ຜົວຂອງຕົນບໍ່ໄດ້ກໍ່ເຫດຕາມຂໍ້ກ່າວຫາ ແລະ ກະເຄີຍເດີນທາງໄປຂໍມອບຕົວຕໍ່ຕຳຫຼວດ ແຕ່ວ່າຖືກປະຕິເສດ ໂດຍເຈົ້າໜ້າທີ່ໄດ້ແນະນຳໃຫ້ກັບບ້ານໄປກ່ອນ. ເຫດການນີ້ເຮັດໃຫ້ຜົວຂອງນາງພຸດຮູ້ສຶກບໍ່ປອດໄພ ທັງຈາກຄູ່ກໍລະນີ ແລະ ກະອະດີດນາຍຈ້າງ ທີ່ມີທັງເງິນ ແລະ ກະອິດທິພົນ ຈົນຕ້ອງໄດ້ຫຼົບໜີໄປກົບດານທີ່ອື່ນ. ຕໍ່ມາຜົວຂອງນາງພຸດໄດ້ຕິດຕໍ່ໃຫ້ນາງພຸດເອົາເລື່ອງລາວມາຮ້ອງຂໍຄວາມຊ່ວຍເຫຼືອຈາກມູນນິທິ ເພື່ອຂໍຄວາມຊ່ວຍເຫຼືອໃນເລື່ອງຂອງການເຂົ້າມອບຕົວ ແລະ ກະຕໍ່ສູ້ຄະດີ. ພ້ອມກັນນັ້ນ ນາງພຸດຍັງໄດ້ນຳພາບຈາກກ້ອງວົງຈອນປິດຈາກປ້ຳນ້ຳມັນໃນປະເທດລາວ ໃນວັນເກີດເຫດ ພ້ອມທັງເອກະສານຢືນຢັນຈາກຕຳຫຼວດລາວ ທີ່ແປເປັນພາສາໄທແລ້ວລະບຸວ່າ ບໍ່ພົບການກະທຳຜິດຕາມຂໍ້ກ່າວຫາ ມາມອບໃຫ້ມູນນິທິເປັນຫຼັກຖານ. ນາງພຸດເລົ່າທັງນ້ຳຕາວ່າ ເຫດການເລີ່ມຂຶ້ນໃນວັນທີ 25 ກຸມພາ 2026 ເຈົ້າຂອງບໍລິສັດຂາເຂົ້າແຫ່ງໜຶ່ງໃນຈັງຫວັດນົນທະບູລີ ເຊິ່ງເປັນນາຍຈ້າງຂອງຜົວ ໄດ້ຊວນທັງສອງຄົນເດີນທາງໄປປະເທດລາວ ເພື່ອເຈລະຈາຊື້ຂາຍເຂົ້າກັບຜູ້ຍິງທີ່ວ່າເຮັດວຽກດ້ານຊິບປິງ. ນາງພຸດ ແລະ ກະຜົວບໍ່ເຄີຍຮູ້ມາກ່ອນວ່າ ນາຍຈ້າງ ແລະ ກະຄູ່ກໍລະນີເຄີຍມີຂໍ້ຂັດແຍ່ງເລື່ອງໜີ້ຄ່າເຂົ້າກວ່າ 300,000 ບາດ. ຫຼັງຈາກຂ້າມດ່ານເຂົ້າໄປຝັ່ງລາວ, ນາຍຈ້າງໄດ້ໃຫ້ລູກນ້ອງເຊົ່າລົດເກັງ ແລະ ກະສັ່ງໃຫ້ຜົວຂອງນາງພຸດຂັບລົດໄປຮັບຄູ່ກໍລະນີ ໂດຍສົ່ງພິກັດ GPS ສ່ວນນາຍຈ້າງ ແລະ ກະລູກນ້ອງນັ່ງລົດອີກຄັນຕາມໄປ. ເມື່ອໄປຮອດຈຸດນັດໝາຍ, ຄູ່ກໍລະນີຂຶ້ນລົດຕາມປົກກະຕິ ແລະ ຕໍ່ມາກະຄື ເມື່ອຂັບລົດອອກໄປໄດ້ໄລຍະໜຶ່ງ, ນາຍຈ້າງໄດ້ໂທຫາ ແລະ ໃຫ້ຈອດລົດຕາມຈຸດທີ່ນາຍຈ້າງລໍຖ້າຢູ່ ແລະ ກະບອກໃຫ້ນາງພຸດປ່ຽນໄປນັ່ງລົດຕູ້. ສ່ວນຕົວນາຍຈ້າງກໍປ່ຽນໄປນັ່ງລົດເກັງແທນນາງພຸດ. ນາງພຸດກ່າວວ່າ ຫຼັງຈາກນັ້ນບໍ່ຮູ້ວ່າເກີດຫຍັງຂຶ້ນໃນລົດ, ຈົນມາຮູ້ພາຍຫຼັງວ່າ ນາຍຈ້າງ ແລະ ກະຜົວຂອງນາງພຸດຖືກຕຳຫຼວດລາວຄວບຄຸມຕົວ. ເມື່ອນາງພຸດໄປຮອດສະຖານີຕຳຫຼວດ, ຜົວໄດ້ເລົ່າວ່າ ຫຼັງຈາກນາງພຸດປ່ຽນລົດແລ້ວ, ນາຍຈ້າງໄດ້ຖາມຄູ່ກໍລະນີວ່າ ຖ້າການຊື້ຂາຍເຂົ້າບໍ່ສຳເລັດ ໃຫ້ຄືນເງິນມັດຈຳ 300,000 ບາດ. ຝ່າຍຄູ່ກໍລະນີໄດ້ໂອນເງິນຄັ້ງລະ 50,000 ບາດ ລວມສາມຄັ້ງ ແລະ ໂທໄປຫາຜົວຂອງຕົນທີ່ວ່າຢູ່ຝັ່ງໄທ ໂດຍອ້າງວ່າຖືກຫຼອກມາ ພ້ອມຂໍໃຫ້ໂອນເງິນສ່ວນທີ່ເຫຼືອຄືນໃຫ້ນາຍຈ້າງ. ຫຼັງຈາກນັ້ນຕຳຫຼວດລາວໄດ້ເຂົ້າຄວບຄຸມຕົວທັນທີ ແລະ ກໍມີການກວດຄົ້ນທັງນາຍຈ້າງ ແລະ ກໍຜົວຂອງນາງພຸດ ແລະ ພາຍໃນລົດ, ແຕ່ວ່າບໍ່ພົບອາວຸດ ຫຼືວ່າສິ່ງຂອງຜິດກົດໝາຍ. ທຸກຄົນຈຶ່ງຖືກນຳຕົວໄປສອບສວນເປັນເວລາ 2 ວັນ ກ່ອນຈະຖືກປ່ອຍຕົວ ເນື່ອງຈາກວ່າບໍ່ພົບຫຼັກຖານເລື່ອງຂອງການກະທຳຜິດ. ສ່ວນຄູ່ກໍລະນີຖືກປ່ອຍຕົວຕັ້ງແຕ່ມື້ທຳອິດ. ຫຼັງຈາກກັບເຂົ້າປະເທດໄທ, ທັງນາຍຈ້າງ ແລະ ກໍຜົວຂອງນາງພຸດ ບໍ່ຮູ້ວ່າຄູ່ກໍລະນີໄດ້ໄປແຈ້ງຄວາມເອົາໄວ້ທີ່ສະຖານີຕຳຫຼວດໂພນພິໄສ ແລະ ຕໍ່ມາໃນວັນທີ 15 ມິຖຸນາ 2026 ພັນລະຍາຂອງນາຍຈ້າງໄດ້ໂທຫາຜົວຂອງນາງພຸດ ແລ້ວແຈ້ງວ່າ ນາຍຈ້າງຖືກຈັບກຸມຂະນະກຳລັງໄປສົ່ງລູກທີ່ຈະໄປຮຽນຕໍ່ຕ່າງປະເທດ, ພ້ອມແນະນຳໃຫ້ຜົວຂອງນາງພຸດຫຼົບໜີໄປກ່ອນ, ເນື່ອງຈາກຄູ່ກໍລະນີມີອິດທິພົນໃນພື້ນທີ່ ແລະ ກະແມ່ນແຕ່ນາຍຈ້າງທີ່ວ່າມີເງິນກໍບໍ່ສາມາດທີ່ຈະປະກັນຕົວໄດ້. ຜົວຂອງນາງຈຶ່ງໄດ້ຫຼົບໜີໄປຢູ່ພາກໃຕ້ ແລະ ກໍໄດ້ເດີນທາງໄປຫາຫຼັກຖານດ້ວຍຕົນເອງທີ່ປະເທດລາວ, ຈົນໄດ້ພາບຈາກກ້ອງວົງຈອນປິດໃນປ້ຳນ້ຳມັນທີ່ສະແດງໃຫ້ເຫັນວ່າ ຄູ່ກໍລະນີເປັນຜູ້ເດີນລົງລົດໄປຫ້ອງນ້ຳດ້ວຍຕົນເອງ ໂດຍບໍ່ມີການຂົ່ມຂູ່ ຫຼືວ່າຄວບຄຸມຕົວ. ນອກຈາກນັ້ນຍັງໄດ້ເອກະສານຈາກຕຳຫຼວດລາວຢືນຢັນວ່າ ທັງນາຍຈ້າງ ແລະ ກໍຜົວຂອງນາງພຸດ ບໍ່ໄດ້ກະທຳຜິດຕາມຂໍ້ກ່າວຫາ ເພື່ອນຳໃຊ້ໃນການຕໍ່ສູ້ຄະດີຢູ່ປະເທດໄທ. ນາງພຸດກ່າວວ່າ ປັດຈຸບັນຜົວຂອງນາງຕ້ອງໄດ້ໃຊ້ຊີວິດຢ່າງຫຼົບໆ ຊ່ອນໆ ເນື່ອງຈາກຫວາດກົວອິດທິພົນຂອງທັງຄູ່ກໍລະນີ ແລະ ອະດີດນາຍຈ້າງ, ຈຶ່ງຕັດສິນໃຈໃຫ້ນາງພຸດນຳເລື່ອງລາວພ້ອມກັບຫຼັກຖານທັງໝົດ ມາຮ້ອງຂໍໃຫ້ມູນນິທິຊ່ວຍເຫຼືອ ເພື່ອໃຫ້ສາມາດເຂົ້າມອບຕົວ ແລະ ກໍຕໍ່ສູ້ຄະດີຕາມຂັ້ນຕອນຂອງກົດໝາຍ. ຜົວຂອງນາງພຸດຢືນຢັນວ່າ ບໍ່ເຄີຍຮູ້ເລື່ອງຂອງການໄປທວງໜີ້ລະຫວ່າງນາຍຈ້າງກັບຄູ່ກໍລະນີແຕ່ຢ່າງໃດ ແລະ ກະທີ່ຍອມຂັບລົດໃຫ້ ກໍຄືຂັບລົດໄປນຳ ເປັນພຽງເພາະວ່າບຸນຄຸນຂອງນາຍຈ້າງທີ່ວ່າໃຫ້ວຽກເຮັດຂົນສົ່ງເຂົ້າແກ່ຜົວຂອງນາງພຸດຕະຫຼອດ 4 ປີທີ່ຜ່ານມາ. ຂະນະດຽວກັນ, ທ່ານ ລົນນະລົງ ແກ້ວເພັດ ກ່າວວ່າ ຈາກຂໍ້ມູນເບື້ອງຕົ້ນ, ຄະດີນີ້ເປັນຂໍ້ຜິດພາດກ່ຽວກັບເລື່ອງຂອງການທວງໜີ້ລະຫວ່າງນາຍຈ້າງຂອງຜົວຜູ້ຮ້ອງ ແລະ ກະກັບຄູ່ກໍລະນີ ທີ່ວ່າມີບັນຫາໜີ້ສິນກັນມາກ່ອນເກີດເຫດ. ສ່ວນລາຍລະອຽດອື່ນໆ ຈະຕ້ອງໄດ້ລໍຖ້າການກວດສອບຫຼັກຖານຢ່າງລະອຽດ ແລະ ກະຂໍ້ເທັດຈິງເພີ່ມເຕີມຈາກຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຖືວ່າເປັນປະເດັນໃຫຍ່ເນາະ ສຳລັບຄອບຄົວຜູ້ທີ່ວ່າ ຖືກຂໍ້ຫາເນາະ, ບາງທີກະບໍ່ໄດ້ຕັ້ງໃຈເລື່ອງຂອງໄປກໍ່ເຫດດອກ ເພາະວ່າໄປນຳນາຍຈ້າງ, ແຕ່ສຸດທ້າຍເຂົາມີປະເດັນກັນ ເຊິ່ງວ່າຜູ້ທີ່ໄປນຳນີ້ບໍ່ຮູ້, ສຸດທ້າຍຕົກກະໄດພໍຈົນເນາະ, ເຊິ່ງວ່າໄດ້ຮັບເຄາະຕາມໆກັນໄປ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືຕຳຫຼວດເຂມະລາດສະກັດຂະບວນການຄ້າຢາເສບຕິດລຽບຕາມແຄມແມ່ນ້ຳຂອງ, ເຊິ່ງວ່າຍຶດຢາບ້າທີ່ເປັນຂອງກາງໄດ້ທັງໝົດແມ່ນ 296,000 ເມັດ, ເຊິ່ງວ່າຄົນຮ້າຍໄດ້ຖິ້ມລົດຈັກ ແລະ ກໍຫຼົບໜີເຂົ້າຊຸມຊົນ ຈົນເຈົ້າໜ້າທີ່ຕ້ອງໄດ້ເລັ່ງຕິດຕາມຈັບກຸມຜູ້ຮ່ວມຂະບວນການ. ວັນທີ 27 ມິຖຸນາ 2026 ເຈົ້າໜ້າທີ່ຕຳຫຼວດສະຖານີຕຳຫຼວດພູທອນເຂມະລາດ ຮ່ວມກັບໜ່ວຍງານດ້ານຄວາມໝັ້ນຄົງ ສາມາດກວາດຍຶດຢາບ້າໄດ້ຈຳນວນ 296,000 ເມັດ ພ້ອມກັບລົດຈັກໜຶ່ງຄັນ, ຫຼັງຈາກສະກັດຈັບຂະບວນການລັກລອບລຳລຽງຢາເສບຕິດຈາກຝັ່ງ ສປປ ລາວ ເຂົ້າສູ່ເຂດອຳເພີເຂມະລາດ ໂດຍຜູ້ຕ້ອງສົງໄສໄດ້ອາໄສຄວາມຊຳນານໃນພື້ນທີ່ ແລະ ກໍສາມາດທີ່ຈະຫຼົບໜີໄປໄດ້. ປະຕິບັດການໃນຄັ້ງນີ້ສືບເນື່ອງຈາກເຈົ້າໜ້າທີ່ໄດ້ຮັບຂໍ້ມູນຈາກສາຍລັບວ່າຈະມີການລັກລອບລຳລຽງຢາເສບຕິດຈາກປະເທດເພື່ອນບ້ານ ກໍຄື ສປປ ລາວ ຂ້າມແມ່ນ້ຳຂອງເຂົ້າມາບໍລິເວນຊຸມຊົນບ້ານໂນນນາລີ ໝູ່ 8 ຕຳບົນເຂມະລາດ ອຳເພີເຂມະລາດ ຈັງຫວັດອຸບົນລາຊະທານີ. ຈາກນັ້ນໄດ້ນຳກຳລັງເຈົ້າໜ້າທີ່ຊຸດສືບສວນປະສານງານກັບໜ່ວຍງານຄວາມໝັ້ນຄົງຫຼາຍພາກສ່ວນ ເຂົ້າວາງກຳລັງເຝົ້າຕິດຕາມຈຸດສ່ຽງ ເພື່ອລໍສະກັດຈັບຂະບວນການດັ່ງກ່າວ. ຕໍ່ມາໃນເວລາປະມານ 20 ໂມງຂອງວັນທີ 26 ມິຖຸນາ 2026 ເຈົ້າໜ້າທີ່ໄດ້ພົບລົດຈັກຕ້ອງສົງໄສສອງຄັນ ຂັບເຂົ້າມາໃນໝູ່ບ້ານ ໂດຍບັນທຸກກະສອບຕ້ອງສົງໄສມານຳ. ເມື່ອເຈົ້າໜ້າທີ່ສະແດງຕົວເພື່ອເຂົ້າກວດຄົ້ນ ແລະ ກໍສະກັດຈັບ, ຜູ້ຕ້ອງສົງໄສໄດ້ເລັ່ງຄວາມໄວຫຼົບໜີ ໂດຍໄດ້ຖິ້ມລົດຈັກໄວ້ຈຳນວນໜຶ່ງຄັນ ພ້ອມກັບກະສອບຕ້ອງສົງໄສ ກ່ອນທີ່ຈະແລ່ນເຂົ້າໄປໃນຊຸມຊົນ, ສ່ວນລົດຈັກອີກໜຶ່ງຄັນສາມາດຫຼົບໜີອອກຈາກພື້ນທີ່ໄປໄດ້. ຈາກການກວດສອບກະສອບດັ່ງກ່າວ, ເຈົ້າໜ້າທີ່ພົບຢາເສບຕິດປະເພດຢາບ້າຈຳນວນ 296,000 ເມັດ ຊຸກເຊື່ອງຢູ່ພາຍໃນ, ຈຶ່ງໄດ້ກວາດຍຶດໄວ້ເປັນຂອງກາງ, ພ້ອມຍຶດລົດຈັກຮອນດ້າເວຟ 125 ສີຟ້າ ປ້າຍທະບຽນ ຈຕພ 663 ຊົນບູລີ ຈຳນວນໜຶ່ງຄັນ, ສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນເຂມະລາດ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ໃນເບື້ອງຕົ້ນ, ເຈົ້າໜ້າທີ່ເຊື່ອວ່າຢາເສບຕິດລັອດນີ້ຖືກລັກລອບລຳລຽງຂ້າມແມ່ນ້ຳຂອງຈາກ ສປປ ລາວ ກ່ອນຈະຖືກລຳລຽງໄປຍັງພື້ນທີ່ພາຍໃນຂອງປະເທດໄທ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງສືບສວນຂະຫຍາຍຜົນເພື່ອຕິດຕາມ ແລະ ກໍຈັບກຸມຜູ້ຮ່ວມຂະບວນການທີ່ຍັງຫຼົບໜີໄປໄດ້, ພ້ອມທັງກວດສອບເສັ້ນທາງການເງິນ ແລະ ກໍເຄືອຂ່າຍທີ່ກ່ຽວຂ້ອງ ເພື່ອນຳຕົວຜູ້ກ່ຽວຂ້ອງມາດຳເນີນຄະດີຕາມກົດໝາຍຕໍ່ໄປເນາະ. ນີ້ກໍຄືເລື່ອງລາວຂອງຂະບວນການຢາເສບຕິດລະຫວ່າງໄທລາວ ທີ່ວ່າມີການລັກລອບຂົນຢາເຂົ້າໄປ, ແຕ່ສຸດທ້າຍໄປບໍ່ລອດ, ຖືກເຈົ້າໜ້າທີ່ຕຳຫຼວດຂອງໄທສະກັດຈັບໄວ້ໄດ້ ສະເພາະແຕ່ຂອງກາງເນາະ. ແລະ ຂໍຝາກເນາະ ສຳລັບທ່ານໃດທີ່ກຳລັງມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ເພາະວ່າຕອນນີ້ອາກາດກຳລັງດີ, ບັນຍາກາດໃນການທ່ອງທ່ຽວກຳລັງຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ, ແຫຼ່ງທ່ອງທ່ຽວກໍຖືວ່າຄ່ອນຂ້າງທີ່ຈະມີຫຼາຍຂຶ້ນ ເນື່ອງຈາກມີຝົນຕົກມາແລ້ວ. ຈັ່ງໃດກໍຕາມ, ຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ວ່າຈະເອົາປຽບທ່ານ ຫາກທ່ານບໍ່ວາງແຜນການທ່ອງທ່ຽວໃຫ້ດີສາກ່ອນ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງເລື່ອງຂອງການທ່ອງທ່ຽວລາວທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວຟຣີ, ສາມາດເຂົ້າໄດ້ທົ່ວໂລກ. ຂໍ້ມູນທີ່ທ່ານຈະໄດ້ກໍຈະມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທົວ. ການລົງທະບຽນງ່າຍໆ, ມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບຂອງທ່ານ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ migura.com. ທ່ານທີ່ຍັງສະໝັກບໍ່ເປັນ, ກົດລິງພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.